ມື້ນີ້ກໍຈະນຳສະເໜີເປັນເມນູແກງອາລ່ານໄກ່ເນາະ. ກໍເຊື່ອວ່າຫຼາຍຄົນໜ້າຈະເຄີຍໄດ້ກິນເນາະ. ໄປເຮັດວຽກຊ່ວຍເຂົາລຳໄຮ່ລຳນາ ເຂົາກໍຈະມັກເຮັດແກງອາລ່ານໄກ່ສູ່ເນາະ. ກໍຈະເຮັດເຄິ່ງໂຕກໍພໍ ລາວກັນກິນບໍ່ເອປານໃດເນາະ. ທີ່ກໍ ເຂົາກໍເຄີຍກິນຢູ່ ແຕ່ວ່າບໍ່ເຄີຍເຮັດເນາະ ເພາະວ່າໄປຊ່ວຍເຂົາກໍເຂົາເຮັດໃຫ້ລາວຜູ້ເຮັດຊ້ຳ. ມື້ນີ້ກໍຈະມາເຮັດໃຫ້ເບິ່ງ. ຂັ້ນຕອນແລກເຮົາກໍເອົາຊີ້ນໄກ່ມາຕັດຕອນ ຕັດຕອນກໍເຮັດຕອນເຕີບປະລາງເນາະ. ເຕີບເພິ່ນມັກເຮັດຕອນນ້ອຍກໍເຮັດ. ທີນີ້ລະມາເຈາະອັນນີ້ ເປີສີສະໜາກັນ ເປີຄວາມວ່າມຶນ. ເຮົາກໍຈະເອົາອັນໜໍ່ສົ້ມມາລ້າງນ້ຳສາກ່ອນ ເພື່ອບໍ່ໃຫ້ມັນສົ້ມແຫ້ງເນາະ. ມາລ້າງມາປັ່ນສາກ່ອນ. ປັ່ນໜໍ່ສົ້ມແລ້ວກໍຈະເອົາມາເຊີໝໍ້ອັນແກງໄກ່ຫັ້ນລະ ໂຮຍເຊີ. ເຮົາກໍຊິປຸງເກືອກັບແປ້ງນົວກ່ອນ ຈັ່ງນີ້ເນາະ. ເຊີເກືອກັບແປ້ງນົວ ເຮົາກໍຊິເອົາມາຂົ້ວ ເອົາມາຂົ້ວໃຫ້ມັນມາດອັນນະ ໃຫ້ຊີ້ນໄກ່ກັບໜໍ່ສົ້ມມັນອັນຄາລັບຄາວດຽວ ແມ່ນອອກກໍບໍ່ຮູ້ຄືດຽວ. ຫຼັງຈາກວ່າຂົ້ວມາແລ້ວກໍເອົານ້ຳຕື່ມເຊີ ຢ່າເຊີເອຫຼາຍໜ້ອຍໜຶ່ງ. ເຮົາເອົາເຂົ້າເບືອເຊີ ມັນຊິບໍ່ຂົດ. ມາກັນກໍຊິມາຕຳເຂົ້າເບືອ ຕຳເຂົ້າເບືອກໍບໍ່ຫຍຸ້ງບໍ່ຍາກເລີຍ. ເອົາເຂົ້າມາ ເອົາມາຕຳກົກໆເກັກໆເຊີເລີຍເນາະ. ເຂົ້າເບືອແລ້ວ ເຮົາກໍຊິມາເຮັດຫິ້ວຈີມເອືອດ ຈີມເອືອດເຊີອັນນັ້ນນັ້ນແຫຼະ. ມາຈີມເອືອດແລ້ວ ໜ້າຕາມັນກໍຊິໄດ້ປະມານນີ້. ມາຫູເຊີນຳເຂົ້າເບືອ ກໍຕຳເຂົ້ານຳດຽວເລີຍເນາະ. ວິທີເຮັດນີ້ມັນກໍບໍ່ຍາກ ແຕ່ວ່າຫຼາຍຂັ້ນຕອນເຕີບຢູ່. ໂອ້ ຂອງແມ່ສູ່ ຄວາມວ່າລາໂກຍເມັດແຂນນີ້ຕຳເຂົ້າເບືອ. ຫຼັງຈາກທີ່ວ່າຕຳອັນນັ້ນແລ້ວກັນ ກໍຊິມາເອົາອັນນ້ຳຕົ້ມນ້ຳແກງນີ້ລະ ມາຖອກໃສ່ຮູຈົກ ອັນຄົນໆ ແລ້ວກໍຖອກໃສ່ໝໍ້ຄືນ ຄົນເຂົ້າເບືອ ແລ້ວກໍຖອກໃສ່ອັນໝໍ້ເນາະ ແລ້ວກໍປິດຝາເອົາໄວ້. ມັນສຸກແລ້ວ ເຮົາກໍຊິມາອັນຊອຍອັນຜັກບົ່ວ ແລ້ວກໍຜັກຈີເຊີ ເພື່ອເພີ່ມຄວາມອັນຫອມໆ ອັນເນາະ. ຈັກກັນເຮັດຖືກບໍ່ຖືກແລ້ວກໍບໍ່ຮູ້ ກັນເຫັນເອມກໍເຮັດໃຫ້ກິນ ໃຜກໍບໍ່ໄດ້ເຮັດເທື່ອ ເທື່ອນີ້ເປັນເທື່ອທຳອິດ. ຫຼັງຈາກທີ່ວ່າມັນສຸກແລ້ວ ເຮົາກໍມາເປີດຝາເບິ່ງ ໂປ້ ຫອມທວນໆ ຝາເອີຍ. ເອົາຜັກບົ່ວຜັກຈີລົງໄປ ເປີ ນ້ຳລາຍແຕກຢາບໆ ແລ້ວ. ເມນູນີ້ກັນກໍຫົວງາມຮອດເອມກັນເຮງ ກັນຈັ່ງວ່າເຮັດ. ຜັກບົ່ວຜັກຈີເຊີແລ້ວ ເຮົາກໍເລີຍປຸງເລີຍໂລດເນາະ ມາຕັກເຊີຖ້ວຍ ໂປ້ ເປັນຕາຈຽບຢູ່ເທື່ອນີ້ ຄືເອມກັນເຮັດປັບເລີຍນີ້ ເຫັນບໍ່? ສູກິນນະ ສູເບິ່ງນີ້ ເຜີຢາກເລົ່າກໍໄປເຮັດຕາມໄດ້ ເມນູນີ້ ບອກເມັດແລ້ວສູດມັນ ຟັງແຕ່ສຽງກັນກິນສູ. ມີຕຳເຂືອ. ໜຽວຮ້ອນໆ. ບອກໄດ້ເລີຍວ່າເມນູ